ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງໃໝ່ ກິເລີຍຊີວິດພໍພຽງ ມືໃໝ່ຫັດເຮັດເດີ. ມື້ນີ້ຂ້ອຍກະຊິພາມາເບິ່ງດິນບ້ານຈັດສັນ ທີ່ເພິ່ນແບ່ງເປັນລັອກເປັນລັອກຂາຍ. ອັນນີ້ແມ່ນຫົນທາງຄອນກຣີດ ທີ່ເພິ່ນກຳລັງຊິປູເຂົ້າໄປ ແລະ ຮົ້ວສີຂາວໃນບ້ານຫຼັງນີ້ ເພິ່ນຫາກະຊິປຸກໃໝ່ ແລະ ສົ່ງບ້ານໃຫ້ເຈົ້າຂອງບ້ານລະ. ຂອງບ້ານເພິ່ນກະເຂົ້າມາທຳຄວາມສະອາດ ທີ່ເຈົ້າຂອງບ້ານເພິ່ນນະ ເພິ່ນຊິຍ້າຍເຂົ້າມາໄວໆນີ້ລະ ແລ້ວກະຊິເຮັດງານຂຶ້ນເຮືອນໃໝ່ ມື້ວັນທີ 21 ຕົງກັບວັນອາທິດ ເດືອນ 6. ແຖວນີ້ແມ່ນບ້ານຫຼັງສີຂາວນີ້ແມ່ນປຸກລຽບຮ້ອຍ ຄົນມາຢູ່ລະ. ເດ້ ເປັນຫົນທາງເຂົ້າໄປເລີຍ. ມັກຫຼາຍບ້ານຫຼັງນີ້ ເປັນບ້ານຊັ້ນເຄິ່ງ ເຄິ່ງໜຶ່ງຫັ້ນເປັນສອງຊັ້ນຊັ້ນເນາະ ເຄິ່ງໜຶ່ງຊັ້ນດຽວ. ບ້ານຫຼັງນີ້ກໍບ້ານໃຫຍ່ເດ້ນີ້ນະ ນີ້ບ້ານສີຂາວນີ້ເພິ່ນມາຢູ່ລະ ເຮັດເຂົ້າກະລາໃສ່ລຽບຮ້ອຍລະ. ບ້ານຫຼັງນີ້ຄືຊິ ເພິ່ນຊື້ດິນຕື່ມໃນບ້ານຫຼັງນີ້ ເປັນດິນກວ້າງ. ຈິງໆແລ້ວດິນມັນມາແມ່ນແຕ່ 240 ຕາແມັດ ດິນມັນມານຳບ້ານ. ບ້ານຫຼັງນີ້ກະກຳລັງກໍ່ຖານ ຈັ່ງໃດກະເທເສົາເທນັ້ນ ຊື້ລົງໄປນີ້. ນີ້ແມ່ນນາຍຊ່າງທີ່ຊິປຸກບ້ານ ພວກເຮົາຊື້ດິນຕອນນີ້ແຫຼະ. ເພິ່ນກຳລັງມາເຄລຍດິນເຄລຍຫຍັງ ວັດແທກ. ດິນງາມເດີ ເຮົາເຫັນເປັນນ້ຳນັ້ນບໍ່ແມ່ນໜອງ ນ້ຳຄອງທີ່ວ່າໄຫຼມາ ມັນເປັນຄອງລະບາຍນ້ຳ ນ້ຳບໍ່ໄດ້ເລິກດອກ ມັນເປັນບຶງບົວ. ອັນນີ້ແມ່ນຕູ້ຂອງຄົນງານທີ່ວ່າກໍ່ສ້າງທີ່ມາປຸກບ້ານນະ. ດິນຍັງຫຼາຍເດີ ຖ້າຜູ້ໃດສົນໃຈຕິດຕໍ່ມາໄດ້ ບໍ່ມີນາຍໜ້າ ມາເວົ້າກັບເຈົ້າຂອງເລີຍ ເຈົ້າຂອງໂຄງການເລີຍ ຈັດໃຫ້ ເປັນຄົນໃຈດີເດີ ໃຈດີ ເວົ້າກັນເຂົ້າໃຈກັນດີ ຕົກລົງກັນງ່າຍ ຍິ້ມແຍ້ມແຈ່ມໃສ ເຟຣນລີ ແຖວນີ້ເພິ່ນກໍຊິຖົມເບິດແລ້ວ ແລ້ວກໍຊິໃສ່ຄອງ ໃສ່ທໍ່ນ້ຳໃຫຍ່ເຂົ້າໄປຄອງຫັ້ນ. ນີ້ເດ້ ດິນທີ່ປຸກບ້ານ ດຽວໄປເຫັນກຳແພງມັນຢູ່ຫັ້ນ. ດິນນີ້ງາມຫຼາຍ ນີ້ເດ້ຫົນທາງເພິ່ນກຳລັງເຮັດ ເພິ່ນເອົາດິນມາຖົມມານັ້ນລະ ເພິ່ນຈະເປັນຫົນທາງຊື່ເຂົ້າໄປເລີຍ ຊື່ມາແຕ່ພຸ້ນລະ. ຫົນທາງກໍກວ້າງ ລົດສອງສາມຄັນແລ່ນຮຽງກັນນີ້ສະບາຍ 6 ແມັດ. ເພິ່ນປຸກແລ້ວກໍຊິສະອາດສະອ້ານງາມຕາ, ແຕ່ຕອນນີ້ມັນຍັງເປັນດິນເປັນຊາຍເປັນຫຍັງຢູ່ເດ້. ໝູ່ບ້ານໃຫຍ່ເດ້ນີ້ ງຽບສະຫງົບດີ, ບ້ານກໍມີແຕ່ຫຼັງໃໝ່ໆ ງາມໆ. ກໍມີຫຼາຍມາໂດ ໄປເລືອກເອົາ. ກຳແພງເພິ່ນກໍເຮັດແໜ້ນໜາດີ. ຕໍ່ມານີ້ກະຊິແມ່ນບ້ານຫຼັງໜຶ່ງອີກ ທີ່ເພິ່ນກຳລັງກໍ່ ບໍ່ທັນແລ້ວ, ໄດ້ລະປະມານເຄິ່ງໜຶ່ງລະນີ້. ອັນນີ້ກໍບ້ານຫຼັງນີ້ມີຄົນຢູ່ລະນີ້. ບ້ານຫຼັງນີ້ນີ້ຄືຊິປຸກດົນເຕີບລະ, ເພິ່ນປູກຕົ້ນໝອກຕົ້ນໄມ້ໃສ່ຈົນແບບມັນຕິດລະ. ກໍຈະມີລະປະມານ 3 ເດືອນ ບ້ານຫຼັງນີ້. ເອົາ ຂໍຝາກຊ່ອງໄວ້ເດີ. ເອົາ ເທື່ອໜ້າເທື່ອໃໝ່ ຕິດຕາມມາເບິ່ງມາຊົມໃໝ່ເດີ ຊ່ອງກິເລີຍຊີວິດພໍພຽງ.